ໃສ່ຢາຂ້າຫຍ້າ. ຖ້າເຮົາບໍ່ປ້ອງກັນດີໆນີ້ ຄືເປັນໂຊເປັນຫຍັງນີ້ແຫຼະ. ເປັນໄຕຕະໂນດເນາະທຸກຄົນ. ບ່າວລະເອກບໍ່ໄດ້ເສຍເນາະ ມາຍື່ນກຳລັງໃຈໃຫ້ສາວຕິນ. ຈູດອີກແລ້ວກະສາກ ສາກແລ້ວກະປູກເຂົ້າ ເຂົ້າແລ້ວກະເສຍຫຍ້າ ເສຍຫຍ້າຮອບທີໜຶ່ງແລ້ວກະເສຍຮອບທີສອງ ຮອບທີສອງແລ້ວ ແລ້ວກະປູກເຂົ້າ. ໄປຈູດເຂົ້າກະໄດ້ພຸ້ນ. ຈົນຮອດພີ້ ຄິດເບິ່ງສາວຕິນແຂງແຮງສ່ຳໃດ. ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງທຸກຄົນເນາະ. ມື້ນີ້ບ່າວລະເອກນະ ຊິພາທຸກຄົນນະໄປຈອບເບິ່ງໄຮ່ຂອງບ່າວລະເອກເນາະ ເພາະວ່າສອງສາມມື້ແລ້ວເນາະ ຝົນຕົກພີ່ນ້ອງ ອອກໄປໄຮ່ໄປສວນບໍ່ໄດ້ເນາະ. ມື້ນີ້ກະຝົນມັນເຊົາແດ່ເນາະ ແຕ່ທາງພຸ້ນ ທາງພູທາງຜາພຸ້ນຍັງມືດຄຶ້ມຢູ່ພີ່ນ້ອງ ບໍ່ຈັກວ່າຊິຕົກອີກບໍ່ຈັກເນາະມື້ນີ້ເນາະ. ດຽວຕອນເຊົ້ານີ້ມັນກະຕົກ ກະຍິບໆຍັບໆນີ້ແຫຼະຝົນກະ. ດຽວບ່າວລະເອກນະຊິພາພີ່ນ້ອງອອກໄປເສຍຫຍ້າຈັກໜ່ອຍເນາະ ແລ້ວກະເຮົາໄປຈອບເບິ່ງເຂົ້າເຮົາເປັນຈັ່ງໃດແດ່ເນາະ ຫຼັງຈາກເຮົາສາກແລ້ວກະຝົນຕົກເນາະ ມັນຊິອອກດີຢູ່ບໍ່ ງາມຢູ່ບໍ່ພີ່ນ້ອງ. ດຽວເຮົາໄປເບິ່ງນຳກັນເນາະ. ບັນຍາກາດຍາມເຊົ້າເນາະ. ສະບາຍດີ ຊິອອກໄປໃສເນາະ? ອາໂຍ ເປັນຫຍັງວະ? ເບິ່ງເນາະ ອາວຸດຂອງສາວຕີເນາະ ທາງຫຼັງ ມີສຽມ ມີພ້າ ມີກະທົງເນາະ. ຊິອອກໄປໄຮ່ ແລ້ວກະໄປຫາຕັດຟືນນຳທຸກຄົນ. ສະບາຍດີແດ່. ສະບາຍດີ. ຊິອອກໄປຕໍ່ສູ້ສົງຄາມກັບຫຍ້າບໍ? ແມ່ນ ສົກບັງໜຶ່ງເນາະ. ອອກມາແຕ່ເຊົ້າເລີຍເນາະມື້ນີ້ເນາະ. ພີ່ນ້ອງ ຢ້ານຝົນຕົກແດ່ ຢ້ານບໍ່ມີຟືນເນາະ. ຝົນຕົກແລ້ວກະບໍ່ມີຟືນດັງໄຟ. ແມ່ນ. ກໍຕ້ອງໄປຫາຕັດຟືນນຳເນາະມື້ນີ້ເນາະ. ແມ່ນ ໃຜຢາກເປັນສະປອນເຊີຖ່ານກະຕິດຕໍ່ໄດ້ນະ. ໄປໆ ໄປໆ ທຸກຄົນ ດຽວຢ້ານຝົນຕົກເນາະ. ລົດຈັກໄປເນາະ ເພາະວ່າໄຮ່ຂອງບ່າວລະເອກກະໄກຫຼາຍເຕີບເນາະ ປະມານຢູ່ຫຼັກສອງຫຼັກນີ້ແຫຼະເນາະ ຂຶ້ນພູຂຶ້ນຜາເນາະ. ໄຮ່ຢາກໄປນຳ. ມີການຄຸນ ນີ້ ຄົນເຊົ້າກໍອອກໄປໄຮ່ໄປສວນລະຄົນ. ໄຮ່ເຂົ້າຂອງຊາວບ້ານເນາະ ຕິດແຄມທາງທຸກຄົນເນາະ ເຂົ້າອອກມາດີເລີຍທຸກຄົນເດ້. ນີ້ ຕີຜູ້ສາວ. ສະບາຍດີ. ອຸໂຟກັສເນາະມື້ນີ້ ມາທັນລ້າງໜ້າເນາະ. ໂອ້ ແວະມາຊົມເຂົ້າໄຮ່ຂອງເຂົາເຈົ້າທຸກຄົນ ເບິ່ງເຂົ້າໄຮ່ໂຄດງາມເລີຍເນາະ. ນີ້ ໂອ້ໂຕ ໄປໆ ເບິ່ງເນາະທຸກຄົນ ເດີນທາງມັນການທຸກຄົນ. ເສັ້ນທາງມັນຂາດເນາະ. ໂອ້ໂຕ ນ້ຳຊອກເບິດທາງ ເສັ້ນທາງເນາະ ມັນຂາດໝ່ອງນີ້ທຸກຄົນ ກໍເລີຍເອົາລົດຈັກລົງບໍ່ໄດ້ເນາະ. ນີ້ກໍຊິໄດ້ຍ່າງເອົາມາ ຊິໄດ້ຍ່າງເອົາແລ້ວບັດນີ້ເນາະ. ໂອ້ ສາວຕິພາໄປເບິ່ງໄຮ່ຂອງເພິ່ນເນາະ. ໃຜວ່າງກໍມາຊ່ອຍແດ່ເດີທຸກຄົນ ມາຊ່ອຍສາວຕິແດ່ເນາະ. ຫຼາຍຄົນວ່າເນາະ FC ວ່າຢູ່ແຖວບ້ານນອກມີຄວາມສຸກເນາະ. ເບິ່ງສະພາບທຸກຄົນ ສະພາບຄວາມສຸກເບິ່ງ. ແມ່ນ. ເກີບກໍຈົນໃສ່ບໍ່ໄດ້ເນາະ. ຂ້າມໄດ້ບໍ່ວັນນີ້? ກະໂດດມາເລີຍ. ເຮີ້ຍ ເກືອບບໍ່ລອດເນາະ. ໃຜວ່າຢູ່ແຖວຊົນນະບົດສະດວກສະບາຍ ບໍ່ຕ້ອງຄິດນຳຄົນ. ນ້ຳກະເຕັມຄຸມໂບມຄຸມລະເບີດເນາະ. ນີ້ຄືຄຸມໂບມຄຸມລະເບີດເດ້ທຸກຄົນ ສອງຄຸມນີ້ເນາະ. ສອງຂ້າງກະຊິ ນີ້ໄຮ່ຂອງສາວຕີນະ ຮອດແລ້ວທຸກຄົນ. ເບິ່ງ ເຂົ້ານະງາມຢູ່ເນາະ ແຕ່ວ່າ ຕິແຕ່ວ່າມັນໜ້ອຍເນາະ. ແມ່ນ ເນື້ອທີ່ມັນໜ້ອຍ ບໍ່ຫຼາຍນະທຸກຄົນ. ມັນບໍ່ມີພື້ນທີ່ ບໍ່ມີດິນເດ້ ໄດ້ແຕ່ຊ່ຳນີ້ແຫຼະເນາະ. ໂຕ ງາມຢູ່ເດ້ເນາະ. ນີ້ງາມຢູ່ທຸກຄົນ ແຕ່ວ່າໜ້ອຍໆຊື່ນີ້ ຖ້າເກີດວ່າກວ້າງນີ້ກະໂອເຄເລີຍເນາະ ພໍໄດ້ກິນຢູ່ປີນີ້ນະ. ເຂົ້າກະງາມຄື ເຈົ້າຂອງ ເນາະ. ເມື່ອຍເວີຍ ຍັງບໍ່ທັນໄດ້ເຮັດວຽກເລີຍນີ້ ຫາກະເດີນທາງມາແຕ່ເຮືອນນີ້ເນາະ ເມື່ອຍແຫຼະ. ໂຕ ເຂົ້າງາມຢູ່ເດີ. ພີ່ນ້ອງ ໂອ້ ລົມກຳລັງພັດມາດີໆເລີຍທຸກຄົນ. ເຈົ້າ ເຂົ້າເຈົ້າງາມເນາະ. ງາມ. ໂດ ໃຊ່ ທາງໃດຍັງບໍ່ທັນເສຍຫຍ້າ? ພຸ້ນ ທາງໂຕເກົ່າເນາະທຸກຄົນ. ທາງຕາເວັນອອກບໍ? ແມ່ນ. ວ່າເສຍມື້ຍັງ ມື້ນັ້ນກໍຝົນຕົກເນາະ. ຝົນຕົກ 3-4 ມື້ເນາະ. ແມ່ນ. ຝົນກໍເລີຍບໍ່ໄດ້ອອກໄຮ່ອອກສວນ. ບໍ່ແລ້ວຈັກເທື່ອເລີຍ. ມາຊອຍ ມາຊອຍ. ທຸກຄົນ ໂອເຄຢູ່ເດ້ເນາະ ເຂົ້າງາມຢູ່ ແຕ່ຫາກວ່າມັນໜ້ອຍເນາະ ເພາະວ່າດິນເຮົາໜ້ອຍເນາະພີ່ນ້ອງ. ນີ້ ເຫັນບໍ່ ທາງເທິງກະເປັນສວນກ້ວຍຂອງເຂົາເຈົ້າແຫຼະ ເຫັນບໍ່ນີ້ ມັນຍາວຊື່ໆເນາະນີ້ເນາະ ມັນບໍ່ໄດ້ກວ້າງນະທຸກຄົນເນາະ ເພາະວ່າມັນຍາວມາແຕ່ລຸ່ມພຸ້ນ ຮອດພຸ້ນເນາະ ມັນບໍ່ໄດ້ກວ້າງນະ ແບບມັນແຄບນະ ພີ້ກະມັນແຄບເນາະ ແຕ່ວ່າໄຮ່ນີ້ມັນຍາວໄປ ຂາດຫຼາດປະມານນັ້ນແຫຼະ. ແລ້ວເຮົາເບິ່ງໃນກ້ອງຄືວ່າມັນກວ້າງເນາະ ທີ່ຈິງບໍ່ໄດ້ກວ້າງເລີຍ. ຂຶ້ນໄປເສຍພຸ້ນ ທາງເທິງພຸ້ນເນາະ ຍັງໜ້ອຍດຽວອີ່ຫຼີທຸກຄົນເນາະ ເພາະວ່າມື້ນັ້ນນະ ຝົນຕົກຮຳສະກ່ອນເນາະ ກໍເລີຍຕ້ອງກັບເນາະ ຄັນຊັ້ນນະແລ້ວຕັ້ງແຕ່ມື້ນັ້ນແລ້ວເດ້. ຄືຂຸມລະເບີດໃຫຍ່ສົງຄາມສະໄໝແຕ່ກີ້ເນາະ ສົງຄາມອາເມລິກາກັບຫວຽດນາມທຸກຄົນເນາະ ນີ້ ໂຍນລະເບີດໃສ່ເນາະ ເປັນຂຸມໃຫຍ່ເລີຍ. ແລ້ວກະຍົນນະ ນີ້ຕົກຢູ່ພີ້ ຢູ່ປ່ານີ້ທຸກຄົນເນາະ ແລ້ວກະຕອນປີ 2008 2009 ເນາະ ອາເມລິກາເຂົາເຈົ້າລົງມາຂຸດກະດູກເນາະ ນີ້ຢູ່ໃນນີ້ແຫຼະ ເຂົາຂຸດພໍແລ້ວເນາະ ຕອນນີ້ເຂົາກໍເລີຍຢ່າເນາະ ແຕ່ກີ້ນະ ເຂົາເຮັດຈ້າງກຳມະກອນມື້ລະ 60,000 ກີບເນາະ ແຕ່ກີ້ນະທຸກຄົນ. ຍອດຄືກັນເດ້ທຸກຄົນ ບັນຍາກາດຢູ່ທົ່ງໄຮ່ເນາະ ລົມພັດເຢັນຄັກເນາະ. ໝາກແຕງກະຫາກະອອກມາເນາະທຸກຄົນ ຍັງບໍ່ທັນໄດ້ກິນດອກ ເຂົ້າປະມານພຽງແອວພຸ້ນແຫຼະ ຈັ່ງຊິໄດ້ກິນໝາກແຕງ ແລ້ວກະສາລີເນາະ ນີ້ຢູ່ໃນຄຸ້ມບູມນີ້ ປູກໄວ້ກະເປັນສາລີ. ກໍບໍ່ຕາຍຢູ່ດີເນາະ ເບິ່ງມັນດາຂຶ້ນໃໝ່ ມັນປົ່ງອອກມາໃໝ່ບໍ? ເອີ ມັນດາ ແມ່ນແລ້ວເນາະ ເສຍຫຍ້າລະດູໜ້າຝົນນີ້ພີ່ນ້ອງ ເສຍແລ້ວກະມັນອອກມາໃໝ່ອີກເນາະ ເສຍຫຍ້າໃຫຍ່ ຫຍ້ານ້ອຍກະປົ່ງຂຶ້ນມາບັກຫຼາຍໆ ເຮັດໃຫ້ສາວຕີເມື່ອຍອີກແລ້ວບາດນີ້ເນາະ. ຄັນເງິນປົ່ງຊ່ຳນີ້ນະຄືຊິຄັກເລີຍເວີຍ ຄັນເງິນນະປົ່ງອອກຈັ່ງຊີ້ນະຄືຊິລວຍຄັກເນາະ. ຊາດນີ້ຄືຊິບໍ່ລຳບາກທຸກຄົນ ເຫັນບໍ່ນີ້ ມັນອອກຕະຫຼອດເລີຍເດ້. ເພາະວ່າບໍ່ໄດ້ໃສ່ຢາຂ້າຫຍ້າເລີຍເນາະ ແບບເສຍເອົາ ແບບໄທບ້ານນອກນັ້ນນະ ນອກປະຢັດນະເນາະ. ເພາະວ່າບາງຄົນນະ ເຂົາກະຈະໃສ່ຢາຂ້າຫຍ້າເນາະ ບາງຄົນນະ ບາງເລີຍ ຄົນນະ ເອົາບາງຄົນ ເຂົາໃສ່ຢາຂ້າຫຍ້າກະຫຍ້າມັນກໍບໍ່ອອກຫຼາຍທຸກຄົນ ແຕ່ວ່າມັນກະສຸຂະພາບເຮົາອາດຈະເສຍຈັກໜ້ອຍເນາະ ເຮົາສີດຢາຂ້າຫຍ້າເນາະ ອາໄສຢາຂ້າຫຍ້າ. ຖ້າເຮົາບໍ່ປ້ອງກັນດີໆນີ້ ຄືເປັນໂຊເປັນຫຍັງນີ້ແຫຼະ ເປັນໄຕຕະໂນດເນາະທຸກຄົນ. ບ່າວລະເອກບໍ່ໄດ້ເຊຍເນາະ ມາຢືນກຳລັງໃຈໃຫ້ສາວຕີເຊຍຜູ້ດຽວເນາະທຸກຄົນ. ມາ ຜູ້ໃດວ່າງກະມາຊ່ວຍສາວຕີແດ່ເດີ ເຊຍຜູ້ດຽວລະວ່າເມື່ອຍເນາະ ບໍ່ມີໝູ່ບໍ່ມີຄູ່ເນາະ. ປາໂທ້ ເບິ່ງນີ້ ປົງອັນນີ້ ປົງອອກເນາະ ປົງອອກແລ້ວ ບົນບໍ່ໄດ້ເຮັດເນາະ ມາມືນະ ສຸດແຮງທຸກຄົນ ເກີບກໍບໍ່ໃສ່ເນາະ. ໄດ້ ປີໜ້ານີ້ກະວ່າໄດ້ບໍ່ 40 ສອບນີ້? ໂອ້ 100 ປາຍໄດ້ນີ້ນະ 100 200 ອະ. 100 200 ເປົາເນາະ ເປົາເຂົາໃສ່ຂະໜົມຫັ້ນເດ້. ເອີ ບໍ່ແມ່ນໄດ້ເປົາກະສອບເຂົ້າສານເນາະ ເປົານ້ອຍເຂົາໃສ່ຂະໜົມນັ້ນເນາະ. ແລ້ວກະມີ FC ບາງຄົນກະຄອມເມັນວ່າ ເອົ້າ ເຊຍຫຍ້າແຕ່ລະບ້ານແຕ່ລະທ້ອງຖິ່ນແມ່ນບໍ່ຄືກັນເນາະ ບາງຄົນກະໃສ່ແຫວກ ບາງຄົນກະໃສ່ສຽມເນາະ ບໍ່ຄືກັນເດ້ທຸກຄົນ ບາງຄົນກະໃສ່ພ້າໃສ່ຫຍັງນີ້ແຫຼະ ແລ້ວແຕ່ເຮົາເນາະ ຊິເອົາສຽມ ເອົາພ້າ ເອົາແຫວກ ເອົາຫຍັງກະໄດ້ຄືກັນທຸກຄົນ ແລ້ວແຕ່ສະດວກ ແລ້ວແຕ່ສະດວກເນາະ. ນີ້ແຫຼະພີ່ນ້ອງ ການເຮັດໄຮ່ນະ ຫຼາຍຂັ້ນຕອນຂະໜາດເນາະ. ຕອນແລກກະເຮັດຈັ່ງໃດກ່ອນສາວຕິ? ຖາງປ່າ ຖາງປ່າ ແລ້ວກະຈົ່ງໄວ້ແຫ້ງປະມານ 6 ເດືອນ ຈົ່ງໄວ້ປະມານ 3 ອາທິດ 2 ອາທິດ ຫຼືວ່າເປັນເດືອນກໍໄດ້ເນາະ ເດືອນໜຶ່ງ ເປັນເດືອນ 2 ເດືອນເນາະ ໃຫ້ມັນແຫ້ງ ແຫ້ງແລ້ວກໍຈູດບັດນີ້ເນາະ ຈູດແລ້ວກໍຮື້ ຮື້ແລ້ວກໍຈູດອີກ ຈູດອີກແລ້ວກໍຊັກ ຊັກແລ້ວກໍປູກເຂົ້າ ເຂົ້າແລ້ວກໍເສຍຫຍ້າ ເສຍຫຍ້າຮອບທີໜຶ່ງແລ້ວກໍເສຍຮອບທີສອງ ຮອບທີສອງແລ້ວ ແລ້ວກໍປູດເຂົ້າ ເພື່ອຊິຮູດເຂົ້າກໍໄດ້ ພຸ້ນ ເດືອນ 11 ເດືອນ 12 ພຸ້ນຈັ່ງຊິຮູດໄດ້ ປູດເຂົ້າກໍແບກຂຶ້ນພູອີກເນາະ ຍາກຫຼາຍຂັ້ນຕອນຂະໜາດເນາະ ບໍ່ຄືເຮັດນາເນາະ. ແມ່ນ ເມື່ອຢູ່ເຮືອນກໍຕ້ອງໄປຕາກ ຕາກແລ້ວ ແລ້ວກໍ ໃຫ້ໄປຕຳ ຕຳ ຕາກໃຫ້ມັນແຫ້ງປະມານ 4-5 ມື້ພຸ້ນໄດ໋ ຈັ່ງຊິໄດ້ຕຳ. ບໍ່ແມ່ນວ່າຕາກແຫ້ງບາດດຽວຊິຕຳເລີຍກໍບໍ່ແມ່ນອີກເນາະ ຕຳໃສ່ຄົກອີກພີ່ນ້ອງ. ສີເນາະ ຄັນມີເງິນກໍສີເອົາ ແຕ່ຊຸມື້ນີ້ເຂົາເຈົ້າຈະບໍ່ຄ່ອຍຕຳແລ້ວເນາະ ແຖວບ້ານສາວຕີ ຫຼືວ່າບ້ານບ່າວໄທບ້ານນອກລາເອັກເນາະ ເຂົາເຈົ້າຈະສີເອົາເນາະ. ແມ່ນ ສີເອົາບາດດຽວແລ້ວກໍແລ້ວ ແລ້ວກໍເຮັດວຽກຢ່າງອື່ນຕໍ່. ແລ້ວກໍມີ FC ຖາມເຂົ້າມາວ່າ ເປັນຫຍັງຄືບໍ່ເຮັດນາແຖວນີ້ນະ? ມັນເຮັດບໍ່ໄດ້ ເປັນພູມັນ ເປັນພູເປັນຜາເນາະແຖວນີ້ເນາະ. ນີ້ພີ່ນ້ອງເຫັນບໍ່ ມັນບໍ່ໄດ້ພຽງເລີຍນີ້ ນີ້ເປັນພູເບິດເນາະ. ເຈົ້າຊິເຮັດນາກໍເຮັດນາຈັ່ງໃດ? ຄັນຊິເຮັດນາມີແຕ່ວ່າດຳນາໂນນແຫຼະເນາະ. ມາດຳນາໂນນ ເບິ່ງບັນຍາກາດ ໃຜຢາກມາທ່ຽວ ມາເສຍຫາຍນຳສາວຕີແຫຼະ ບ່າວໄທບ້ານນອກ ທັກຫາມາເລີຍ. ອ່ະ ຕອນນີ້ກະ ບໍ່ ຫຼັງຈາກເສຍຫຍ້າເຂົ້າໄຮ່ແລ້ວແຫຼະ ເສຍຫຍ້າຫຍັງຕໍ່ບັດນີ້? ເສຍຫຍ້າມັນຕົ້ນ. ເສຍຫຍ້າມັນຕົ້ນ. ແມ່ນ. ອໍ ສ່ວນໜຶ່ງກະນ້ອຍໆ ສ່ວນໜຶ່ງກະບໍ່ກວ້າງ. ນີ້ພີ່ນ້ອງເນາະ ແລ້ວວຽກກະຍັງວຽກຕໍ່ອີກເນາະ. ແມ່ນ. ແລ້ວວຽກແລ້ວກະຍັງວຽກຕໍ່ອີກ ຄືເສຍຫຍ້າໄຮ່ແລ້ວ ແລ້ວກະເສຍຫຍ້າມັນຕົ້ນອີກເນາະ. ເຮັດວຽກໄປເລື້ອຍໆແຫຼະທຸກຄົນ. ເສຍຫຍ້າມັນຕົ້ນ ແລ້ວກະມາເສຍຫຍ້າຮອບນີ້. ເສຍຫຍ້າມັນຕົ້ນ ແລ້ວກະຫຍ້າມັນຕົ້ນເບິດ ແລ້ວກະພໍດີຫຍ້າໄຮ່ຂຶ້ນ ກະໄປເສຍຫຍ້າໄຮ່ຕໍ່ເນາະ. ແມ່ນ. ໂອ້ ທຸກຄົນ ເຮັດວຽກ ຊ່ວງນີ້ຄືລະດູທີ່ແບບເຂົາເຈົ້າເຮັດວຽກຫຼາຍເນາະ. ກະສູ່ທີ່ ລະດູທີ່ວ່າງໆ ກະຄືເດືອນ 11 12 ເນາະ. ບໍ່ວ່າງ ເພາະວ່າຍັງຂົນມັນ. ຊ່ວງນັ້ນກະບໍ່ວ່າງເນາະ ຂົນມັນຄືເກົ່າອີກ. ຂົນມັນ ຂຸດມັນໄປຂາຍອີກ. ຂົນມັນແລ້ວກະໄປສົ່ງແຮງ ສົ່ງແຮງກະປູກ ປູກມັນ ປູກມັນແລ້ວກະຖາງໄຮ່ອີກ. ເລື້ອຍໆແລ້ວເນາະ ບໍ່ມີວັນເຊົາ. ແລ້ວມື້ໃດຊິລວຍບັດນີ້? ບໍ່ຮູ້ເນາະ. ກະວ່າຊິລວຍບໍ່ຊາດນີ້? ລວຍເນາະ ກະເປກຖົງໜຶ່ງກິນກະບໍ່ມີ. ໄປ ເສຍຫຍ້າ ເວົ້າຫຼາຍ ເວົ້າຫຼາຍຢ່າຫ່າງເນາະທຸກຄົນ. ແລ້ວກະໄວໆນີ້ກະຢາກຝາກໃຫ້ທຸກຄົນນະ ໄປຕິດຕາມເນາະ ເພງໃໝ່ເນາະ. ບ່າວລາເອັກກະຊິເຮັດວຽກເສຍຫຍ້າມັນຕົ້ນ ເສຍຫຍ້າໄຮ່ແລ້ວ ແລ້ວກະຊິລົງໄປອັດເພງນຳສະຕູດິໂອອ້າຍບິກໃຫຍ່ອີກເນາະ. ສະຕູດິໂອອັນລູກເຂີຍໄຊມອງທຸກຄົນເນາະ. ແລະເຮົາກະເມັກ ກະຄືເຮົານະມັກໃນການເຮັດເພງນຳແດ່ພີ່ນ້ອງ ມັກໃນການຮ້ອງເພງເນາະ. ແຕ່ວ່າເພງ ເປັນເພງສະໄຕໄວລຸ້ນນັ້ນແຫຼະເນາະ ເປັນເພງແຣັບ ເພງລູກທຸ່ງກະຮ້ອງໄດ້ຢູ່ເນາະ ແຕ່ຮ້ອງໜ້ອຍເນາະ. ແຕ່ສ່ວນຫຼາຍຈະຮ້ອງເປັນສະໄຕໄວລຸ້ນນີ້ແຫຼະ ສະໄຕແຣັບເປີເນາະ ປະມານນີ້ເນາະພີ່ນ້ອງ. ແຣັບແບບຮິບຮອບຫັ້ນນະເນາະ. ໄດ ຮອບນີ້ເປັນຮອບພິເສດເນາະ ວ່າສາວຕີຊິໄປນຳ ສາວຕີຊິມາຄຸມທາງບ້ານນອກ. ໄປບໍ່ໄດ້ເຈົ້າ ຂ້ອຍໄປຄົນດຽວເນາະ. ໄປຫຍັງ ຫົນທາງມັນໄກເນາະ ຮອບນີ້ນະພີ່ນ້ອງ. ຈັ່ງໃດກະຝາກໄປຕິດຕາມຜົນງານເພງຂອງບ່າວລາເອັກແດ່ເດີເນາະ ຊິມີເພງໃໝ່ໄວໆນີ້. ແລະຖ້າທຸກຄົນຢາກຈະຟັງເພງຂອງບ່າວລາເອັກເນາະ ຫຼາຍໆເພງກະບ່າວລາເອັກໄດ້ປ່ອຍຢູ່ເນາະ ພິມຊື່ຄຳວ່າ LAR ແລ້ວກະຍາວ່າງ X ເນາະ ເປັນພາສາອັງກິດເນາະ ກະຊິເຫັນເພງຂອງບ່າວລາເອັກຫຼາຍໆເພງເນາະ ທີ່ປ່ອຍລົງໃນຢູທູບເນາະ. ແຕ່ວ່າບໍ່ແມ່ນຊ່ອງໄທບ້ານນອກນີ້ເດີ ບໍ່ແມ່ນຊ່ອງລາເອັກນີ້ເດີ ເປັນຊ່ອງເຊໂປນມິວສິກເນາະ ແຕ່ເກົ່າເນາະ ເຄີຍເຮັດເພງໃນຊ່ອງນັ້ນເນາະ. ແຕ່ຕອນນີ້ຖ້າເຮັດເພງໃໝ່ກະໜ້າຊິປ່ອຍຊ່ອງລາເອັກ ແລ້ວກະຊ່ອງອ້າຍບິກໃຫຍ່ອອບຟິຊຽວເນາະ. ຄົນຖາມວ່າໄດ້ຫຍັງແດ່ຈາກການເຮັດເພງເນາະ ຄືບໍ່ໄດ້ຫຍັງຈັກກີບເນາະ ແຕ່ວ່າໃຈມັກກະເລີຍຢາກເຮັດເນາະທຸກຄົນເນາະ. ບໍ່ໄດ້ໄດ້ເງິນຈັກກີບເລີຍຕັ້ງແຕ່ເຮັດເພງມາເນາະ ແຕ່ເຮົາກະເຮັດໄປນີ້ແຫຼະພີ່ນ້ອງ. ຖ້າມັນດັງກະດີເນາະ ຖ້າບໍ່ດັງກະຢ່າທຸກຄົນເນາະ ແຕ່ວ່າໃຈເຮົາມັກອີ່ຫຼີເນາະ. ຖ້າເກີດວ່າມັນດັງ ເພງຮອດລ້ານ 2 ລ້ານວິວເນາະ 100 ລ້ານວິວ ກະເຮົາກະມີໂອກາດໄປຮ້ອງຄອນເສີດ ທົວຄອນເສີດເນາະ ແຖວເມືອງ ແຖວເມືອງໃຫຍ່ ແສງໄຟ ແສງສີນັ້ນແຫຼະທຸກຄົນເນາະ. ເຮົາກະຢາກເຮັດຕາມສະໄຕຂອງເຮົານີ້ແຫຼະເນາະ ດັງບໍ່ດັງກະເຮັດໄປນີ້ແຫຼະເນາະທຸກຄົນ. ຈັ່ງໃດກະຝາກໄປຕິດຕາມ ຝາກເປັນກຳລັງໃຈໃຫ້ບ່າວລາເອັກແດ່ເດີທຸກຄົນ. ຕອນນີ້ຍັງເສຍຫຍ້າຢູ່ເນາະ ນັ່ງຮ້ອງ ນັ່ງຮ້ອງຍັງໄປເສຍຫຍ້າໄຮ່ເນາະ ຍັງອອກໄຮ່ອອກສວນຢູ່. ອ່ະ ທຸກຄົນ ຕອນນີ້ເຮົາກະໄດ້ຕັດຟືນຕັດໄຟເປັນທີ່ລຽບຮ້ອຍແລ້ວເນາະ ແລ້ວກະຊິໄດ້ກັບເຮືອນກັບຊານແລ້ວທຸກຄົນເອີຍ ກະຫາອາບນ້ຳອາບໃນ ແລ້ວກະພັກຜ່ອນເນາະ. ແບກໄດ້ບໍ່? ແບກບໍ່ໄດ້ກໍຕ້ອງແບກ ຫາກເຂົາບໍ່ຮັກເປັນຫຍັງ. ເອົາໄປໂລດນະ ຊິແກະອັນຫຍັງ ນີ້ເນາະ. ເພິ່ນກຳລັງແບກຟືນພີ່ນ້ອງ ແບກໄດ້ບໍ່? ໃຫ້ອ້າຍຊ່ອຍບໍ່? ຜູ້ໃດທີ່ເຫັນສາວຕີຢູ່ໃນຮ້ານຕະຫຼາດເນາະ ຫຼືວ່າຊື້ເສື້ອຜ້າ ບໍ່ຕ້ອງເວົ້າສາວຕີເນາະ. ເອົາ ຍ່າງດີໆເດີ ລະວັງລົ້ມເດີ. ບໍ່ເຫັນສາວຕີໃນຄລິບບ່າວໄທບ້ານນອກ ແປວ່າ ສາວຕີໄປໃສ? ສາວຕີໄປໂຮງໝໍເນາະ ທຸກຄົນເນາະ. ກະລົດເຮົາກະບໍ່ໄກເນາະ ໃຫ້ສາວຕີເພິ່ນຖືໄປຮອດແຄມທາງນີ້ກະ ເຮົາກະແກະໃສ່ລົດເນາະ. ນີ້ຖືໄປບໍ່ໄກດອກພີ່ນ້ອງ ປະມານ 10 ແມັດເນາະ ຈາກໄຮ່ ແລ້ວກະຫ່າງຈາກລົດເນາະ. ສູ້ໆເດີ ອ້າຍເປັນກຳລັງໃຈໃຫ້. ດຽວຮອດແຄມທາງຈັ່ງຊິປ່ຽນເນາະ. ສົງໄສເພິ່ນເມື່ອຍເນາະພີ່ນ້ອງ ເບິ່ງໜ້າບູດໜ້າງອນເນາະຕອນນີ້ເນາະ ລາວຄຽດແບກຟືນຜູ້ດຽວ. ເອົ້າ ສູ້ໆ ສູ້ໆ ດຽວເຮົາມາແບກຊ່ອຍຈັກໜ່ອຍ ຮອດລົດກ່ອນ. ໂຄດເມື່ອຍເລີຍ. ເບິ່ງຊົງເນາະ ຊົງກະກາງເກງຂາມາເນາະ ບໍ່ເຫັນຮອດເກີບເນາະທຸກຄົນ. ໂອ້ ໜັກເຕີບເລີຍທຸກຄົນ ດຽວມາປ່ຽນກັນເນາະ ຂໍປ່ຽນນຳເພິ່ນເນາະ ເພິ່ນບໍ່ໃຫ້ ເພິ່ນວ່າ ຢ່າແຫຼະ ສ່ຳນີ້ນະ ແບກເອົາກໍໄດ້ ເພິ່ນວ່ານະເນາະ ເພິ່ນຊິແບກເອົາ. ໂຄດເມື່ອຍເລີຍວ່ະ. ຂໍປ່ຽນກໍບໍ່ໃຫ້ເນາະທຸກຄົນ ບໍ່ແມ່ນວ່າບໍ່ຢາກແບກຊ່ອຍເດີ ລາວວ່າບໍ່ໄດ້ ສ່ຳນີ້ຖືໄປໄດ້ຢູ່ ລາວວ່ານະ ກໍເລີຍບ່າວລາເອັກນະຖືສຽມ ແລ້ວກໍກະຕຸກນ້ຳເນາະ. ຫຼັງເກືອບຊິຫັກເນາະ. ຫຼັງເກືອບຊິຫັກ. ເບິ່ງຫົນທາງກໍໄດ້ ເສັ້ນທາງ ໂອ້ ໝົດ ນ້ຳເຊາະໄປເບິດເອີຍ ນີ້ລົດກໍລົງບໍ່ໄດ້ເລີຍພີ່ນ້ອງເອີຍ ຂຶ້ນພູແລ້ວບັດນີ້ ໄປບໍ່? ຊ້າງປ່າເນາະ ຊ້າງເຜືອກພີ່ນ້ອງ ແຂງແຮງຢູ່ ຊ້າງເຜືອກປ່າເລິກເນາະ. ເບິ່ງ ທາງພຸ້ນກໍຊິຮອດເນາະ. ພຸ້ນ ລົດຈັກກໍໃກ້ຊິຮອດແລ້ວ ບໍ່ໄກດອກ. ຖ້າໄກອີ່ຫຼີກໍຈຳເປັນໄດ້ຊ່ອຍເພິ່ນຢູ່ເນາະ. ສອງນິ້ວເຮີ້ຍ ຊິຖ່າຍຮູບເລີຍນີ້ ໄປເລີຍ ຍິ້ມໆ. ໂອ້ຍ ບໍ່ມີເວລາກິນນະ. ຮອດລົດແລ້ວ. ລົດກໍຈອດໄຟຂຶ້ນ ຈົນຮອດພີ້ ຄິດເບິ່ງສະຕິແຂງແຮງສ່ຳໃດ. ລາທ່ານຜູ້ຊົມແດ່. ບາຍທ່ານຜູ້ຊົມ ໃຜຢາກເປັນສະປອນເຊີ ທັກເທີນອກໄດ້ເນາະ. ເອີ ທ່ານຜູ້ຊົມ ສຳລັບຄລິບນີ້ຂອບໃຈທຸກຄົນທີ່ມາຮັບຊົມເດີ. ຈັ່ງໃດກໍຝາກກົດໄລກົດແຊ ແລ້ວກໍຝາກຕິດຕາມສາວຕີລາເອັກເນາະ ຄືເກົ່າທຸກຄົນ. ໄປກັບເຮືອນກັບຊານກ່ອນທຸກຄົນເດີ ໄປຫາອາບນ້ຳອາບໃນເນາະ. ດຽວເຈີກັນໃໝ່ຄລິບໜ້າທຸກຄົນ ຂອບໃຈຫຼາຍໆ. ສະຕີໄທບ້ານນອກ.